າຍດີພີ່ນ້ອງເນາະ ຖືວ່ານາງງາມກິນຂອງດິບພີ່ນ້ອງ. ໂອ້ ເປັນຕາຢ້ານເລີຍ. ປາໂທ້ເນາະ ປຸ້ນຊີ້ນ. ໂອ້ ແລງບໍ່ແລງ ແຈ່ວພີ່ນ້ອງ ແຈ່ວ ມ້ວນໃສ່ປາກພີ່ນ້ອງ ຜັກມ້ວນໃສ່ ມ້ວນໃສ່ ແບບກິນແບບບໍ່ເກງກົວໃຜເລີຍ ແບບສຸດຍອດແລ້ວນະເນາະ ຖືວ່າບໍ່ທຳມະດາ. ຖືວ່າເພິ່ນກິນແບບທຳມະຊາດຜູ້ດຽວເພິ່ນ ອາຫານເຊົ້າ ເພິ່ນກໍຈັບຜັກຂຶ້ນມາພີ່ນ້ອງ ແບບທຳມະຊາດ ຈັບຜັກຂຶ້ນມາອີກ ຈັບຜັກບົວອີກ ຈັບຜັກບົວເດັດອີກ ຈັບຊີ້ນຂຶ້ນມາແບບ ຊີ້ນບໍ່ ຫຼືວ່າຕັບຢອນ ໂອ້ ຕັບຢອນພີ່ນ້ອງ ໂອ້ຍ ຊີ້ນອີກ ປາດໂທ້ ແລ້ວກໍຫໍ່ແບບເຕັມໃຈເລີຍ ແລ້ວກໍມ້ວນໃສ່ແຈ່ວອີກ ແລ້ວກໍງາບ ແລ້ວບາດນີ້ງາບກິນແບບ ໂອ້ ເຂົ້າຕາມຫຼັງພີ່ນ້ອງ ໂອ້ຍ ໂທ້ເນາະ ບໍ່ທຳມະດາພີ່ນ້ອງ. ໂອ້ຍ ສົດຕົ້ມຮ້ອນໆໃສ່ກ່ອນນຳຫຼັງ ຖືວ່າເອົາຂອງດິບໃສ່ກ່ອນ ແລ້ວກໍມາເອົາຕົ້ມນ້ຳຮ້ອນໃສ່ລວກນຳຫຼັງ ຖືວ່າເປັນຕັບຮ້ອນພີ່ນ້ອງ. ສົດແບບ ໂອ້ຍ ສຸດຍອດເລີຍ ບໍ່ທຳມະໂນລາພີ່ນ້ອງ. ມ້ວນໃສ່ປາກອີກພີ່ນ້ອງ ໂອ້ ກິນແບບ ໂອ້ ແຊບ ໂອ້ ອະລ່ອຍພີ່ນ້ອງ. ແກ້ມແດງອ່ອງຕ້ອງ ສົບກະແລງພີ່ນ້ອງເອີຍ ຕອນນີ້ກິນແບບ ໂອ້ ແຈ່ວນີ້ຖືວ່າເຂັ້ມໂພດນະ ກູເບິ່ງຄັກເລີຍ. ແລ້ວກໍຈັບຜັກຂຶ້ນມາ ບໍ່ເວົ້າຫຼາຍເລື່ອງພີ່ນ້ອງ ຈັບຜັກຂຶ້ນມາແບບເຕັມໃຈ ມ້ວນໆ ເອົາຜັກຫອມໃສ່ອີກ ເອົາແບບ ໂອ້ ຊ່ວງນີ້ກະທັນຫັນເວີຍ ໝ່ອງໜຶ່ງຍັງຊີມຢູ່ ໝ່ອງໜຶ່ງມ້ວນຜັກຫອມປ້ອມແດ່ ຜັກຫອມບົວແດ່ ກໍຈັບຕັບຢອນຂຶ້ນມາຄືເກົ່າອີກ ຕາມສູດ ຕາມປະເພນີເກົ່າເພິ່ນເນາະ. ຈັບຂຶ້ນມາ ຈັບຂຶ້ນມາ ຫໍ່ແບບເຕັມໃຈພີ່ນ້ອງ ມາເບິ່ງເນາະ ຫໍ່ແບບວ່າຈ້ຳແຈ່ວອີກ ຈ້ຳໄປຈ້ຳມາກໍມ້ວນໃສ່ອີກ ໃສ່ປາກ ໂອ້ ໂອ້ ມ້ວນເຂົ້າລົງໄປ ໂອ້ ຂະໜາດພີ່ນ້ອງເອີຍ.